ສະບາຍດີທ່ານຜູ້ຟັງ, ມື້ນີ້ພວກເຮົາມີຂ່າວດີ ແລະ ຂ່າວໜ້າພູມໃຈຂອງປະເທດລາວມາແບ່ງປັນໃຫ້ທຸກຄົນ. ນາງ ບຸນລຳ ມີທອງ, ນັກສຶກສາສາວອາຍຸ 20 ປີ ຈາກວິທະຍາໄລເຕັກນິກແຂວງວຽງຈັນ ໄດ້ສ້າງຊື່ສຽງໃຫ້ປະເທດລາວຢ່າງງົດງາມ ເມື່ອນາງສາມາດຄວ້າລາງວັນ Best of Nation ໃນການແຂ່ງຂັນ WorldSkills ASEAN 2025 ທີ່ນະຄອນມະນີລາ ປະເທດຟີລິບປິນສ໌. ແມ່ນວ່ານາງຈະມີເວລາກະກຽມຕົວພຽງ 10 ມື້ ແລະ ຍັງຕ້ອງປະເຊີນອຸປະສັກເລື່ອງພາສາອັງກິດ, ແຕ່ດ້ວຍຄວາມມຸ່ງໝັ້ນ ແລະ ຄວາມຄິດສ້າງສັນ, ນາງ ບຸນລຳ ກໍສາມາດໂຊຝີມືການເຮັດອາຫານໃນສາຂາ Culinary Arts ຫຼື ສິລະປະການປຸງແຕ່ງອາຫານ ຈົນຄະນະກຳມະການປະທັບໃຈເປັນຢ່າງຍິ່ງ. ລາງວັນນີ້ເປັນຄັ້ງທຳອິດທີ່ນັກສຶກສາຈາກ ສປປ ລາວ ສາມາດຄວ້າມາໄດ້ ແລະ ກາຍເປັນແຮງບັນດານໃຈທີ່ຍິ່ງໃຫຍ່ໃຫ້ຊາວໜຸ່ມລາວ. ດ້ວຍຄວາມພະຍາຍາມ ແລະ ຄວາມຕັ້ງໃຈ, ພວກເຮົາກໍສາມາດນຳຊື່ຂອງປະເທດລາວກ້າວສູ່ເວທີໂລກໄດ້ເຊັ່ນກັນ. ຂໍສະແດງຄວາມຍິນດີກັບນາງ ບຸນລຳ ມີທອງ ອີກຄັ້ງ ແລະ ພວກເຮົາຫວັງວ່າໃນອະນາຄົດ ນາງຈະສາມາດນຳອາຫານລາວໃຫ້ຊາວໂລກໄດ້ຮູ້ຈັກຢ່າງພາກພູມໃຈ.